ຕ່ລະຮ້ານເຕັມເລີຍທຸກຄົນ. ໂອ້ ສຽງໝາກຫວີດສະໜັ່ນເລີຍທຸກຄົນ ເຄຍທາງ. ສະບາຍດີກັນເບິດສູ່ຜູ້ສູ່ຄົນກັບບັນຍາກາດຊ່ວງຕອນເພນເນາະ ຊ່ວງຫຼາຍໆຄົນກິນເຂົ້າທ່ຽງ ຊ່ວງເວລາ 12 ໂມງຕອນນີ້ ຢູ່ທີ່ໜ້າຕຶກໂຄລາວ. ມື້ນີ້ກະຕຶກອິນໂດໄຊນາທຸກຄົນ ຕຶກໂຄລາວເນາະ. ມື້ນີ້ກະຝົນຕົກລິນຕັ້ງແຕ່ເມື່ອຄືນທຸກຄົນ. ມື້ນີ້ຫາມື້ອື່ນນີ້ໜ້າຈະເບິດມື້ ໜ້າຈະຕົກລິນເລີຍລະ. ມື້ນີ້ຖືວ່າເຮົາກະພາທຸກຄົນມາທາງນີ້ ຊິພາທຸກຄົນໄປເບິ່ງບັນຍາກາດການເປີດຫ້າງໃໝ່ຢ່າງເປັນທາງການ. ມື້ນີ້ຈະເປັນການເປີດຫ້າງກອກໆເມກາຢ່າງເປັນທາງການມື້ນີ້. ດຽວໄປເບິ່ງກັນ ເຮົາຊິມີບ່ອນຈອດລົດຢູ່ໃນບໍ່? ຕອນນີ້ເວລາ 12 ໂມງ ດຽວໄປເບິ່ງກັນວ່າເຕັມແລ້ວບໍ່ຕອນນີ້. ຖືວ່າຝົນຕົກເບິດມື້ ມື້ເປີດເປັນທາງການ. ໄປເບິ່ງກັນວ່າຊິມີຄົນມາເຕັມບໍ່ ເພາະວ່າຕອນນີ້ກໍເປັນເວລາຊ່ວງເຂົາເຈົ້າກິນເຂົ້າ. ໂອ້ຍ ພໍດີໄຟແດງ ໄປເບິ່ງກັນ ຊິມີຫຍັງເພີ່ມເຕີມເກີດຂຶ້ນຢູ່ຫ້າງທຸກຄົນ ໄປເບິ່ງກັນມື້ນີ້. ສັນຍານໂທລະສັບມາຕັ້ງໃຫ້ພ້ອມ ເພື່ອກະຈາຍສັນຍານ ເພາະວ່າເຂົາເຈົ້າກະວ່າຄົນຊິເຕັມມື້ນີ້. ແຕ່ເວລາຕອນນີ້ 12 ໂມງ. ຄົນເລີ່ມມາຖ້າເຂົ້າ ເຂົາເຈົ້າເປີດແລ້ວຕອນນີ້ ແຕ່ວ່າຄົນກໍກຳລັງທະຍອຍມາ. ມາເບິ່ງກັນວ່າຮ້ານໃດແດ່ຊິເປີດໃໝ່ໃນມື້ນີ້. ຄົນດຽວ ແອນນາເປັນໄຂ້ ບໍ່ຢາກພາມາ ຝົນຕົກ ຈັ່ງສະດວກການຍ່າງພາທຸກຄົນເບິ່ງຫຼາຍໆຢ່າງ. ໄປເບິ່ງກັນບ່ອນຈອດລົດ ເຂົາເຈົ້າເຕັມແລ້ວບໍ່? ເຂົາເປີດປະຕູທາງນີ້ໃຫ້ເຂົ້າພ້ອມມື້ນີ້. ມີບ່ອນຈອດລົດຈັກຢູ່ ມັນຈະມີບ່ອນຈອດລົດຈັກຢູ່ທາງກ້ອງຕຶກບ່ອນນີ້. ເຮົາກໍກຳລັງເຫັນຣີວິວ ກໍເລີຍມາ ມີປະຕູເຂົ້າທາງຫຼັງພ້ອມ. ເຮົາມາເບິ່ງກັນ. ໂອ້ ບ່ອນຈອດລົດກໍງາມເດ້ນີ້. ໂອ້ ກວ້າງຂວາງເຫຼືອເຟືອ ບ່ອນຈອດລົດຈັກສະເພາະບ່ອນນີ້ເຕັມເລີຍ. ສະບາຍ ຍ່າງຂຶ້ນເລີຍ. ຝົນຕົກມື້ນີ້ ເບິ່ງບ່ອນຈອດລົດກໍກວ້າງຂວາງດີ ທັງລຸ່ມຈອດໄດ້ເກືອບ 200 300 ຄັນໂລດເດ້ ລົດຈັກ. ມີທາງຂຶ້ນທາງນີ້ ດຽວຂຶ້ນໄປທາງລິບ ມີຄັນໄດແລ້ວກໍມີລິບເດ້. ບໍ່ ມີແຕ່ຄັນໄດຫວາ ມີແຕ່ຄັນໄດ ທາງຂຶ້ນຊັ້ນໜຶ່ງ. ໂອ້ໂຫ ສວຍງາມ ກຳລັງມາຕຶກໂຊນນີ້. ດຽວເຮົາຊິມາຊັ້ນໜຶ່ງກ່ອນທຸກຄົນ ມາເບິ່ງກັນ. ອາກາດເຢັນສະບາຍ. ໂອ້ ຕອນນີ້ ໂອ້ ຕອນນີ້ເຂົ້າທາງເຂົ້າໄປ ອອກມາໃສ່ຊິສເລີ ເຂົ້າມາມັນເປັນແວ່ນກະຈົກແບບອັນນີ້ ແບບງົງໆ. ໂອ້ ຊິສເລີກໍເປີດເລີຍນີ້ ເປັນແບບເນື້ອຍ່າງວາກິວ ບໍ່ເຄີຍກິນຈັກເທື່ອ. ໂອ້ ຍັງບໍ່ທັນເປີດທຸກຄົນ ພະນັກງານເຂົາເຈົ້າກຳລັງກຽມ. ນີ້ຍັງໂຊນນີ້ທີ່ວ່າເຂົາຍັງບໍ່ທັນເປີດ. ດຽວຍ່າງມາເບິ່ງຊັ້ນໜຶ່ງກ່ອນ ແຕ່ວ່າຄົນກໍເລີ່ມຫຼາຍແລ້ວ ແຕ່ວ່າມື້ນີ້ຄົນໜ້າຈະຫຼາຍກວ່າເກົ່າຫຼາຍ. ຮ້ານລາວຢວນ ພະນັກງານຮ້ານໜຶ່ງນີ້ເຂົາເຈົ້າຈ້າງປະມານ 10 ກວ່າຄົນເດ້ ແຕ່ລະຮ້ານ ຖືວ່າແຕ່ລະຮ້ານນີ້ກໍສ້າງງານໄດ້ຫຼາຍເຕີບ. ຕອນນີ້ເຮົາກໍມາກັນທີ່ຫ້ອງນ້ຳທຸກຄົນ ກະພາມາເບິ່ງວ່າມີຫຍັງແດ່ຢູ່ທາງໃນນີ້. ມັນຈະມີປ້າຍຂອງແບຣນສິນຄ້າຢູ່ໃນນີ້ ທີ່ເຂົາເຈົ້າຕິດຢູ່ເນາະ ກໍຕາມນີ້ເລີຍວ່າມີຫຍັງແດ່. ອາດຈະມີແບຣນທີ່ຫຼາຍໆຄຸ້ນຫູຄຸ້ນຕາແດ່ໃນນີ້. ຢູ່ໃນເຄືອຂອງເຈມາກ ມັນຊິມີປະເພດອັນທຸກຄົນ ຂອງເຄືອຂອງອັນນີ້ເນາະ ອິນໂດໄຊນາ ລາວຢວນ. ໂອ້ ຄົນຫຼາຍ. ດຽວຍ່າງມາເບິ່ງຊັ້ນລຸ່ມກ່ອນທຸກຄົນ. ຄົນກະເລີ່ມທະຍອຍມາແລ້ວທຸກຄົນ. ຕອນນີ້ເປັນເວລາທ່ຽງທີ່ຫຼາຍໆຄົນກິນເຂົ້າ. ກໍມີມາສຄອດນຳບໍ່? ດຽວໄປເບິ່ງກັນວ່າມີຫຍັງພິເສດເນາະ ໃນມື້ເປີດໃນມື້ນີ້ ຊິມີຫຍັງແຕກຕ່າງພິເສດ. ມີມາສຄອດ. ໂອ້ ຄົວລາວກໍເລີ່ມເອົາລົດເຂົ້າມາໂຊຂາຍ. ໜ້າຈະປະມານ 2-3 ໂມງພຸ້ນລະ ຄົນຊິຫຼາຍ. ໂອ້ ທາງໃນເຂົາເຈົ້າເອົາລົດມາໂຊຂາຍ ແບບໂຊຣູມລົດເລີຍ. ຄົນກໍເລີ່ມເຕັມລະ ແຕ່ວ່າມື້ນີ້ເຂົາເຈົ້າກໍຕຽມຂອງກິນແບບເຕັມທີ່ລະ. ມື້ນີ້ເຂົາເຈົ້າຖືໂອກາດເອົາລົດມາໂຊຂາຍ ເພາະວ່າຈະເປັນມື້ທີ່ຄົນມາຫຼາຍທີ່ສຸດລະ. ເປັນມື້ເປີດມື້ນີ້ ມື້ອື່ນ ວັນເສົາ ວັນທິດ ຫຼາຍໆຄົນກໍມາພັກຜ່ອນ. ລໍເບິ່ງໂຊນນີ້ແລ້ວກໍຂຶ້ນໄປເທິງ ຈະເປັນລົດກະບະຂອງຊາງອັນທຸກຄົນ. ຊ້າງອັນ ແລ້ວກໍໂຄລາວ. ໂອ້ ຂອງໂຄລາວ ໂຕລົດໄຟຟ້ານ້ອຍໂຕນັ້ນ 8900. ໂອ້ ຄົນກຳລັງເລີ່ມຫຼັ່ງມາແລ້ວ ເຕັມລະ. ຮ້ານແຕ່ລະຮ້ານກໍຖືວ່າເປີດແລ້ວທຸກຄົນ. ມື້ນັ້ນເຂົາເຈົ້າເປີດຍັງບໍ່ທັນທຸກໂຊນ, ມື້ນີ້ຖືວ່າຮ້ານຂອງກິນເປີດທຸກໂຊນລະ, ຄົນກໍຫຼັ່ງໄຫຼມາ. ຖືວ່າທຸກໂຊນຄົນກໍມາ ມີແຕ່ລະຮ້ານອາຫານກໍຖືວ່າມີລູກຄ້າເບິດທຸກຮ້ານລະ. ດຽວມາຊົມວິວຊັ້ນສອງທຸກຄົນ. ST Thai Restaurant Bakery. ໂອ້ ຄົນຫຼາຍ ຄົນເລີ່ມມາຫຼາຍທຸກຄົນ. ຕົວນີ້ຈະເປັນຂັ້ນໄດຂຶ້ນມາຮ້ານນີ້. ກໍມີຫຼາຍໂຊນທີ່ເຂົາເຈົ້າຍັງບໍ່ທັນເປີດ. ມື້ນີ້ນັກທ່ອງທ່ຽວທັງພາຍໃນ ແລະກະຕ່າງປະເທດທຸກຄົນກໍເຂົ້າມາຫຼາຍ. ນີ້ຮ້ານນີ້ ຖືວ່າມີຄວາມທັນສະໄໝຫຼາຍ ຮ້ານອາຫານນີ້ ມັນຈະເປັນຊັ້ນເປັນຊັ້ນຂຶ້ນ. ເທິງໆ ມັນຈະເປັນແບບບາເຫຼົ້າ ງາມເລີຍ. ໂຕນີ້ຮ້ານຂາຍເຄື່ອງຂອງສິນລະປິນ K-pop. ເປັນຫ້າງແບບສະໄຕເກົາຫຼີນະ. ມີບ່ອນຖ່າຍຮູບ ຖືກໃຈໄວລຸ້ນນະ. ໂຕນີ້ທາງເຂົ້າໄປຖ່າຍຮູບຢູ່ພາບສາມມິຕິ ສິນລະປະ ຫຼາຍຄົນມາຖ້າເຂົ້າເຕັມ. ມື້ນີ້ພີ່ນ້ອງລາວສູງ ພີ່ນ້ອງເຜົ່າມົ້ງມາຫຼາຍ ມາກ່ອນເລີຍ. ເຮົາເຫັນແຕ່ລະບ່ອນນີ້ຄ່ອນຂ້າງວ່າມີແຕ່ພີ່ນ້ອງລາວສູງເຕັມເລີຍ. ຄົນລະ 50,000 ເຮົາກໍຍັງບໍ່ທັນເຂົ້າໄປຈັກເທື່ອທຸກຄົນ. ເບິ່ງກັນທີ່ຊັ້ນສາມ. ໂຕນີ້ຮ້ານເຂົາເຈົ້າຂາຍປະເພດເຄື່ອງຈິວເວີຣີ ສາຍຄົງສາຍຄໍ ແຫວນ. ຄົນຫຼາຍມື້ນີ້ ຄົນຫຼາຍ ແຕ່ວ່າສ່ວນທີ່ຊື້ມີຫຼາຍສ່ຳໃດບໍ່ຮູ້. ທັອບເທັນ ໂຕນີ້ຮ້ານເຄື່ອງແບຣນເກົາຫຼີ ທັອບເທັນ. ລາຄາກະບໍ່ແພງຫຼາຍ ຈັບຕ້ອງໄດ້. ເກືອບສ່ຳກັນກັບຮ້ານກິບຊັອບທົ່ວໄປລະ. ເສື້ອໂຕລາຄາ 240,000 ປະມານ 400 ບາດ 350 ບາດ ປະມານນັ້ນ. ທັອບເທັນ ຢູນິໂຄລ. ເຮົາຍ່າງໄປເບິ່ງໂຊນນັ້ນ ຈະມີຮ້ານຂອງຊັອບໄນກີ້ກະມີ ໄນກີ້ ອາດີດາສ. ໂຕນີ້ຂອງໄນກີ້ ອາດີດາສ ທຸກຄົນ. ພວກເຄື່ອງກິລາ ປະເພດເຄື່ອງສະປອດ. ດຽວຂຶ້ນໄປຊັ້ນສີ່ ໄປເບິ່ງໂຊນຂອງສວນດອກໄມ້ ປັດຈຸບັນເຂົາເຈົ້າເປີດແລ້ວບໍ່? ໄປເບິ່ງກັນວ່າມື້ເປີດແທ້ຄືມື້ນີ້ເຂົາເຈົ້າຈະເຮັດງາມສ່ຳໃດ. ນີ້ກະເປັນລິບ. ມາເບິ່ງຊັ້ນສີ່ ຊັ້ນສຸດທ້າຍຂອງຫ້າງແຫ່ງນີ້ທຸກຄົນ. ໂຄລາວໂທເປຍ ບ່ອນນີ້ຈະມີບ່ອນຂາຍລົດ ແລ້ວເຂົາເຈົ້າກໍຈະເປີດສວນດອກໄມ້. ມື້ນີ້ເຂົາເຈົ້າກໍເປີດໄຟໃຫ້ເຕັມທີ່ ຫຼັງຈາກຊຸດກ່ອນເຂົາເຈົ້າບໍ່ໄດ້ເປີດ. ມື້ນີ້ກໍຖືວ່າຕົກແຕ່ງ ເປີດໄຟໃຫ້ເຕັມທີ່ ໃຫ້ຜູ້ເຖົ້າຜູ້ຍິງມັກໂຊນນີ້. ຖືວ່າຄົນຫຼາຍມື້ນີ້ ຂະໜາດ 12 ໂມງເລີຍນີ້ ປະມານ 3 ໂມງ 4 ໂມງນີ້ ຫ້າງໜ້າຈະເຕັມເລີຍ. ໄປເບິ່ງຫຼາຍໆໂຊນອີກ ທີ່ວ່າມື້ນີ້ເຂົາເຈົ້າມີຫຼາຍໆໂຊນທີ່ເປີດໃໝ່ ແລະ ໃນອະນາຄົດກໍຍັງຊິມີອີກໂຊນທີ່ຈະເປີດໃໝ່ຢູ່ເທິງດາດຟ້າຕໍ່ໄປ. ເຫັນເຂົາເຈົ້າເວົ້າໃນລາຍການ ໜ້າຈະມີແບບໂຊນບັນເທີງ ແບບຮ້ານເບຍຮ້ານຫຍັງ ມີໂຊນບາຣູບທັອບຢູ່ເທິງດາດຟ້າ. ຈາກທີ່ເຮົາເຫັນຂໍ້ມູນໃນຄລິບທີ່ເຂົາເຈົ້າເວົ້າ. ຄົນຫຼາຍເລີຍຢູ່ໂຊນ. ນີ້ໂຊນນີ້ທີ່ເພິ່ນເປີດ ເປັນໂຊນບ່ອນຫຼິ້ນຂອງເດັກນ້ອຍ ມີຄາເຟ້ໃຫ້ຜູ້ໃຫຍ່ນັ່ງພ້ອມ ມີຄາເຟ້ ມີນ້ຳຢູ່ທາງນັ້ນ. ຖືວ່າຫ້າງແຫ່ງນີ້ເຂົາເຈົ້າກໍເປີດມາກໍມີແບຣນຂອງຕົວເອງຊັບພອດຢູ່ແລ້ວທຸກຄົນ. ເຮົາກໍຊິເບິ່ງວ່າມັນກໍຊິເຕັມເລີຍສິນຄ້າ ເພາະວ່າໃນຫ້າງແຫ່ງນີ້ ເພາະວ່າເຂົາເຈົ້າເຮັດຫຼາຍທຸລະກິດ ຫຼາຍ ນຳເຂົ້າສິນຄ້າຫຼາຍໆແບຣນ ແລ້ວກະເຮັດເປັນທຸລະກິດຫຼາຍໆຢ່າງ ບໍ່ວ່າຈະເປັນຮ້ານຂາຍລົດ ຮ້ານຊຸບເປີມາເກັດຕ່າງໆ ຮ້ານອາຫານ ເຂົາເຈົ້າກະມາເປີດເອງ. ແຕ່ສຳລັບແບຣນເຂົາເອງນີ້ກໍເກືອບເຕັມຫ້າງແລ້ວນະ. ຖ້າຈະເວົ້າແລ້ວ ໂຄລາວນີ້ກໍ ຖ້າຈະທຽບໃສ່ໄທກໍແມ່ນຊີພີ ໂຄລາວກໍແບບ ຈະແມ່ນຄົນເກົາຫຼີທີ່ເຂົ້າມາປັກຫຼັກຢູ່ລາວຕັ້ງແຕ່ປີ 1990 ປາຍ ແລະ ເຂົາເຈົ້າກໍມາຢູ່ນີ້ ແລ້ວກໍເລີ່ມຕົ້ນເຮັດທຸລະກິດຫຼາຍໆຢ່າງ ຈົນປະສົບຜົນສຳເລັດ ແລ້ວກໍກໍ່ຕັ້ງຫຼາຍໆທຸລະກິດໃນລາວ. ເອີ ມີລົດໄຟໃຫ້ເດັກນ້ອຍຂີ່. ມັກໄປເດັກນ້ອຍ. ຖືວ່າໂຄລາວນີ້ເປັນຊີພີແຫ່ງເມືອງລາວນະ ຄັນຊິເວົ້າກະມີຫຼາກຫຼາຍທຸລະກິດກວມ. ເຮົາກໍຊິພາທຸກຄົນຊົມບັນຍາກາດຕົກ ຄົນຫຼັ່ງມາ ລົດຕິດເລີຍ. ຖືວ່າຫ້າງແຫ່ງນີ້ກະຕັ້ງຢູ່ທຳເລທີ່ດີທຸກຄົນ ຕັ້ງຢູ່ທຳເລທີ່ເໝາະເຈາະ ມັນຢູ່ຫ່າງຈາກທາດຫຼວງກະບໍ່ຫ່າງ ຫ່າງປະມານ 400-500 ແມັດ ຫ່າງຈາກປະຕູໄຊກໍປະມານ 200-300 ແມັດ ຍ່າງມາໄດ້ຫັ້ນນະທຸກຄົນ. ຖືວ່າເປັນທຳເລທີ່ດີ ເພາະວ່າມັນຈະເປັນໄດ້ລູກຄ້າແບບໃນໂຊນແບບຄົນຕ່າງຊາດນະ ມັນຊິໄດ້ແບບນັກທ່ອງທ່ຽວແບບຂາຈອນ ແບບຕ່າງປະເທດ ມັນຈະເຮັດໃຫ້ມີລູກຄ້າທີ່ສາມາດມີກຳລັງຊື້ໄດ້. ມັນຄືຫ້າງນີ້ ບາງຄົນກໍຊິມີຄຳຖາມວ່າ ໂອ້ ຊິບໍ່ເປັນຄືແຕ່ລະຫ້າງບໍ່? ແຕ່ວ່າສຳລັບຫ້າງນີ້ ບ່າວແມນໄຊຄິດວ່າມັນໜ້າຈະໄປໄດ້ດີຢູ່. ຄັນບໍ່ໄດ້ດີປານໃດ ແຕ່ມັນລອດ ແຕ່ມັນຢູ່ລອດ ເບິ່ງຈາກທຳເລມັນ ເພາະວ່າທັງອ້ອມຂ້າງອ້ອມນີ້ມັນຢູ່ໃຈກາງເມືອງ ແລ້ວກໍເປັນ ມີອອບຟິດອ້ອມເລີຍນີ້ ຄືເຮົາເຫັນນີ້ລະ. ມາເບິ່ງຢູ່ໂຊນນີ້ທຸກຄົນ ລານຈອດລົດທາງນີ້ກໍເຕັມ. ບ່ອນຈອດລົດນີ້ກໍມີຫົກຊັ້ນເດ້ ທັງຊັ້ນດາດຟ້າ ສຳລັບຊັ້ນຈອດລົດ ລົດໃຫຍ່. ນີ້ມາເບິ່ງບ່ອນນີ້ ໂຊນຈອດລົດ ຕອນນີ້ຄົນກຳລັງຫຼັ່ງໄຫຼມາ. ຕອນນີ້ເວລາປະມານເກືອບ 1 ໂມງ. ໂອ້ ຢູ່ໂຊນນີ້ມັນມີສະໜາມອັນນີ້ເດ້ ຕີເທັນນິດເດ້ນີ້. ໂອ້ ສຽງໝາກຫວີດສະໜັ່ນເລີຍທຸກຄົນ ເຄຍທາງ. ເຮືອນຢູ່ຕິດຫ້າງນີ້ ເຮືອນຫຼັງເຕັມເລີຍ. ມື້ນີ້ບັນຍາກາດຝົນຕົກ ຄັນຝົນບໍ່ຕົກນີ້ແຮ່ງຊິຫຼາຍຄົນ ແຮ່ງຈັກຜູ້ຄົນຊິເດີນທາງມາຈາກອັນແປດຕົວເມືອງ ແລ້ວກະທາງແຂວງວຽງຈັນ ໂພນຮອກໂພນໂຮງກະຊິມາລະ ຄັນວ່າຝົນບໍ່ຕົກ. ແຕ່ນີ້ກະເກືອບເຕັມເດ້ນີ້ ປະມານ 3 ໂມງນີ້ໜ້າຈະເຕັມ. ຖ້າເບິ່ງນຳກັນ ລົດເລີ່ມຕິດແລ້ວ. ດຽວຈັ່ງຄ່ອຍໄປເບິ່ງບັນຍາກາດໃນ ໄປຊັ້ນດາດຟ້າບ່ອນ. ດຽວເຮົາຊິຂຶ້ນໄປຍ່າງໄປຊົມວິວຊັ້ນດາດຟ້າກ່ອນ. ນີ້ເຮົາອອກມາຈາກລິບຊັ້ນໜຶ່ງ ມາສອດໂຊນເຈມາກ ເຈມາກຄົນເຕັມເລີຍ. ດຽວເຮົາຊິເຂົ້າໄປຊື້ຂອງຢູ່ເຈມາກກ່ອນທຸກຄົນ. ໂອ້ ຄົນເຕັມເລີຍ ເຈມາກ ມີສິນຄ້າທຸກຢ່າງ ເຈມາກກະມີຮອດຂອງຫວານຂອງຄາວ ທຸກຢ່າງ. ມາເບິ່ງປະຕູເຂົ້າທຸກຄົນ ປະຕູທາງເຂົ້າເບື້ອງເຈມາກ ເບື້ອງຂ້າງທາງຄົນເຕັມເຂົ້າມາ. ເຂົ້າເບື້ອງຮ້ານອາຫານດ່ານ ICBC ທຸກຄົນ ທາງເຂົ້າດ່ານຕຶກ ICBC ຖືວ່າເຕັມເລີຍ ຄົນເຂົ້າມາ ຮ້ານອາຫານແຕ່ລະຮ້ານເຕັມເບິດ. ເປັນຊັ້ນໜຶ່ງ ເຕັມເລີຍ ລໍຖ້າຄິວ. ລາຄາອາຫານກະປະມານ 50 ເລີ່ມຕົ້ນ ປະມານ 50 60 70 ພັນ ຊິເປັນຜັດໄທ ກ໋ວຍຕຽວ ອີ່ຫຍັງຕ່າງໆ ແຕ່ວ່າບໍ່ມີເຝີເຂົ້າປຽກ. ໂຕນີ້ລາຄາ 89 ພັນ. ອອເດີ 353 ໄດ້ແລ້ວນະເຈົ້າ. ອອເດີປາເຂົ້າໄປ ອອເດີ 300 400 ອອເດີລະທຸກຄົນ ແຕ່ລະຮ້ານ. ໂອ້ໂຫ ເຕັມເລີຍ. ດຽວນັ່ງຊົມນັ່ງເບິ່ງບັນຍາກາດຫ້າງກ່ອນ. ຊິສເລີເນາະ ຍັງບໍ່ທັນເປີດ coming soon. ມາເບິ່ງຝົນກ່ອນ ຝົນຕົກແຮງບໍ່? ເມືອໄດ້ບໍ່? ອໍ.